ສະບາຍດີ ມື້ນີ້ເຮົາຈະມາແນະນຳວິທີການເຮັດວຸ້ນກະທິ ຫອມໆ ຫວານໆ ກັນເນາະ. ຈະເປັນແນວໃດ ໄປຕິດຕາມກັນເລີຍ. ອຸປະກອນຂອງເຮົາມີ ໜຶ່ງແມ່ນໝໍ້ ສອງແມ່ນຈອກນ້ຳ ສາມແມ່ນບ່ວງ ແລະ ຈອງ ສີ່ແມ່ນຖ້ວຍ ສ່ວນປະກອບຂອງເຮົາມີ ຜົງວຸ້ນ ກະທິ ນ້ຳຕານ ນ້ຳດື່ມ ຂັ້ນຕອນທຳອິດເລີຍເນາະ ເຮົາກະເທນ້ຳໃສ່ໝໍ້ຂອງເຮົາກ່ອນເລີຍ. ຈາກນີ້ເຮົາກະເອົາຜົງວຸ້ນເນາະ ເຮົາເທຜົງວຸ້ນໃສ່ບ່ວງເນາະ ເພື່ອຕວງເອົາເນາະ ໃສ່ຜົງວຸ້ນປະລິມານໜຶ່ງບ່ວງເນາະ ແລ້ວເຮົາກະເທລົງໃສ່ໝໍ້ເລີຍ. ເຮົາຈະຕີຜົງວຸ້ນຂອງເຮົາໃຫ້ແຕກດີເນາະ. ເຮົາຈະປະຜົງວຸ້ນຂອງເຮົາໄວ້ປະມານ 10 ນາທີເນາະ ເພື່ອວ່າໃຫ້ຜົງວຸ້ນຂອງເຮົານັ້ນມັນອີ່ມຕົວກັບນ້ຳກ່ອນເນາະ ແລ້ວມັນຈະໄດ້ປະສິດທິພາບທີ່ດີກວ່າຕອນທີ່ວ່າເຮົາໃສ່ແລ້ວເຮົາບໍ່ປະໄວ້ກ່ອນເນາະ. ເຮົາຈະຄົນໄປເລື້ອຍໆ ເນາະ. ຫຼັງຈາກທີ່ເຮົາປະວຸ້ນໄວ້ປະມານ ຫຼັງຈາກທີ່ວ່າເຮົາປະວຸ້ນໄວ້ປະມານ 10 ນາທີແລ້ວເນາະ ເຮົາຈະມາເປີດໄຟເລີຍ. ແລ້ວກະຄົນຜົງວຸ້ນເຮົາໄປກ່ອນ. ເປີດໄຟແລ້ວເຮົາກະຄົນເລີຍເນາະ ຄົນຜົງວຸ້ນຂອງເຮົາເລີຍ. ຫຼັງຈາກທີ່ວ່າເນາະ ເຮົາສັງເກດເຫັນວ່າໝໍ້ຂອງເຮົາຟົດແລ້ວ ເຮົາກໍເທກະທິຂອງເຮົາໃສ່ໝໍ້ເລີຍເນາະ. 250 ມິນລີລິດເນາະ ໃສ່ລົງໄປເລີຍ. ເມື່ອເຮົາເທກະທິໃສ່ໝໍ້ແລ້ວເນາະ ເຮົາຈະຄ່ອຍໆ ເທເພື່ອບໍ່ໃຫ້ມັນເຟືອດອອກເນາະ. ເຄັດລັບກໍຄືເພື່ອບໍ່ໃຫ້ວຸ້ນຂອງເຮົານັ້ນຈັບຕົວເປັນ ແລ້ວກໍຄົນໄປເລື້ອຍໆ ໃຫ້ມັນເຂົ້າກັນດີເນາະ. ອັນນີ້ແມ່ນສ່ວນປະກອບເສີມເນາະ ເຮົາບໍ່ໄດ້ບອກໄວ້ໃນຕົ້ນຄລິບ. ເຮົາຈະໃສ່ ເຮົາກໍຈະຄົນມັນໄປເລື້ອຍໆ ເກືອໄປປາຍບ່ວງເນາະ ໜ້ອຍໜຶ່ງ ເພື່ອວ່າຕັດລົດຊາດ ເຕີມເກືອໃສ່ໜ້ອຍໜຶ່ງ ເພື່ອບໍ່ໃຫ້ມັນ ມັນ ແລ້ວກະຫວານເນາະ ໃຫ້ມັນມີລົດຊາດເຂັ້ມຂຸ້ນກວ່າເກົ່າ ບໍ່ໃຫ້ມັນລຽນເນາະ. ເຮົາຈະໃສ່ໄປໜ້ອຍໜຶ່ງ ແຕ່ວ່າມັນຂຶ້ນຢູ່ກັບຄວາມມັກຂອງແຕ່ລະຄົນວ່າມັກຫຼືບໍ່ມັກ. ຖ້າບໍ່ມັກເຄັມກະບໍ່ໃສ່ກໍໄດ້. ເຮົາຈະລໍຖ້າໃຫ້ໝໍ້ຟົດເນາະ. ເຮົາເຫັນວ່າໝໍ້ຂອງເຮົາຟົດແລ້ວ ເຮົາຈະໃສ່ນ້ຳຕານລົງໄປເນາະ. ນ້ຳຕານນີ້ຈະແມ່ນປະລິມານ 100 ກຣາມ. ເຮົາຈະໃສ່ລົງໄປແລ້ວເຮົາກໍຈະຄົນໃຫ້ມັນແຕກດີກ່ອນເນາະ. ຄົນນ້ຳຕານຂອງເຮົາໃຫ້ແຕກດີ ແລ້ວເຮົາກະປະໄວ້ອີກຕື່ມບຶດໜຶ່ງເນາະ ເພື່ອວ່າໃຫ້ມັນ ສ່ວນປະສົມມັນເຂົ້າກັນດີ ແລ້ວກະໃຫ້ໝໍ້ຟົດອີກຕື່ມລອບໜຶ່ງກ່ອນເນາະ. ເຮົາຈະຄົນໄປເລື້ອຍໆ ເນາະ. ຖ້າໃຫ້ໝໍ້ຂອງເຮົາຟົດຕໍ່ໄປເນາະ. ອັນນີ້ເຮົາກໍຈະມາ ຖ້າໝໍ້ເຮົາຟົດແລ້ວ ເຮົາຈະເອົາມາໃສ່ພາຊະນະ. ຫຼັງຈາກທີ່ວ່າໝໍ້ເຮົາຟົດເລີຍເນາະ ເຮົາກໍກຽມຈານຂອງເຮົາມາເນາະ ພາຊະນະທີ່ເຮົາຈະມາໃສ່. ຈາກນັ້ນເຮົາກະປິດໄຟໝໍ້ຂອງເຮົາເລີຍເນາະ. ເຮົາກໍຈະປິດໄຟເລີຍ ປິດໄປເລີຍ ແລ້ວກໍເລີ່ມຕັກນ້ຳກະທິຂອງເຮົາໃສ່ຈານເລີຍ. ພາຊະນະທີ່ເຮົາກຽມໄວ້ເນາະ. ຫຼັງຈາກເນາະ ທີ່ວ່າເຮົາເຫັນໝໍ້ຟົດແລ້ວເນາະ ເຮົາຕັກໃສ່ພາຊະນະເຮົາຮຽບຮ້ອຍແລ້ວ ເຮົາຈະປະໃຫ້ວຸ້ນຂອງເຮົານັ້ນເຢັນກ່ອນເນາະ. ເຮົາສາມາດທີ່ຈະເອົາໃສ່ຕູ້ເຢັນໄວ້ກໍໄດ້ເນາະ ເພື່ອວ່າໃຫ້ມັນວຸ້ນແຂງໂຕໄວ ແລ້ວກະເຮັດໃຫ້ວຸ້ນຂອງເຮົານັ້ນເສີມລົດຊາດໃຫ້ມັນກິນແລ້ວຮູ້ສຶກວ່າສົດຊື່ນ ຄາຍຮ້ອນໄດ້ຊີ້. ຂອງເຮົາແຂງໂຕກໍຄືໃຫ້ຄວາມຮ້ອນມັນໝົດກ່ອນເນາະ ໃຫ້ມັນເຢັນກ່ອນ ແລ້ວມັນຈະແຂງ ແລ້ວກໍ ເຮົາຈະປະໄວ້ປະມານ 1 ຫາ 2 ຊົ່ວໂມງເນາະ ເພື່ອວ່າໃຫ້ມັນເຢັນ. ຫຼັງຈາກທີ່ວ່າ ຕັດພາບມາທີ່ 2 ຊົ່ວໂມງຖັດມາເນາະ ເຮົາຈະເຫັນວ່າວຸ້ນຂອງເຮົານັ້ນແຂງແລ້ວ ເຮົາກໍມາຕຽມໂຕຈັດວຸ້ນຂອງເຮົານັ້ນໃສ່ຈານເລີຍ. ເຮົາຈະມາຕັດເປັນຮູບເນາະ ໃຫ້ມັນມີລັກສະນະສວຍງາມ ເຮົາກໍຕັດຕາມທີ່ເຮົາຕ້ອງການໄດ້ເລີຍ. ຕັດເປັນຕອນພໍດີຄຳເນາະ ເພື່ອວ່າເວລາກິນແລ້ວມັນບໍ່ລຳບາກ ແລ້ວກະເຮັດໃຫ້ບໍ່ໜ້າກຽດພ້ອມ. ຈາກນີ້ເຮົາກະຈັດໃສ່ຈານເລີຍ. ຫຼັງຈາກທີ່ເຮົາຈັດໃສ່ຈານແລ້ວເນາະ ສິ່ງທີ່ເຮົາເຮັດມາເນາະ ເຮົາຈະໄດ້ລົດຊາດຂອງວຸ້ນຂອງເຮົານັ້ນແມ່ນຫວານ ຫອມ ແລ້ວກະມັນເນາະ ເພາະວ່າມັນເຂັ້ມຂຸ້ນຄືກັບຄົນເຮັດ.